ວັດທົ່ງໂພໄຊ ໄດ້ສຳເລັດພິທີສົມມາຄາລະວະພະເຈົ້າໃຫຍ່ສີໂຫ ໂດຍຕິດພັນກັບການຈັດງານບຸນປະເພນີເຂົ້າເປືອກປະຈຳປີ. ພິທີສົມມາຄາລະວະພະເຈົ້າໃຫຍ່ສີໂຫ ໂດຍໄດ້ຕິດພັນກັບການຈັດງານບຸນປະເພນີເຂົ້າເປືອກປະຈຳປີ ຂອງທາງອົງການປົກຄອງບ້ານ ຮ່ວມກັບຄະນະສົງວັດທົ່ງໂພໄຊ ຄຸ້ມສະພາຍໂພໄຊ ຈັດຂຶ້ນກັບບ້ານສະພາຍ, ບ້ານພັດທະນາປະຊາຊົນຢູ່ດີກິນດີ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 5 ທັນວາ 2025 ນີ້. ເຂົ້າຮ່ວມໂດຍມີພະອາຈານ ບົວແກ້ວ ແກ້ວວົງສາ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ຮອງປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ປະທານອົງການພຸດທະສາສະໜາເຂດສົງສະພາຍ ແລະ ກໍຍັງມີພະອາຈານ ຄຳໝັ້ນ ທະນະບັດ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ພະອາຈານ ທະນູທອງ ແກ້ວອຸດອນ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ຮອງປະທານອົງການພຸດທະສາສະໜາເຂດສົງສະພາຍ, ເຈົ້າອະທິການວັດທົ່ງໂພໄຊ ພ້ອມດ້ວຍພະເຖລະນຸເຖລະ ພາຍໃນເຂດສົງສະພາຍ, ມີທັງອົງການປົກຄອງບ້ານ, ເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ ພ້ອມກັບຄະນະເຈົ້າພາບເຈົ້າສັດທາໂຮງທານເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງວ່າໃນຕອນເຊົ້າກໍໄດ້ຈັດໃຫ້ມີເປັນພິທີໄຫວ້ພະຮັບສິນ, ທຳບຸນໃສ່ບາດ, ຖວາຍເຄື່ອງໄຊຍະທານຕ່າງໆແດ່ພະສົງ, ພ້ອມໃຫ້ເປັນສິລິມົງຄຸນ. ຕໍ່ດ້ວຍພິທີແຫ່ຕົ້ນໂພເງິນ, ຕົ້ນໂພຄຳ ແລະ ພິທີສົມມາຄາລະວະ ຂໍພອນພະເຈົ້າໃຫຍ່ສີໂຫປະຈຳປີ ຕາມພິທີກຳທີ່ເຄີຍໄດ້ມີການຈັດຕັ້ງກັນມາ. ສຳລັບພິທີດັ່ງກ່າວ, ພະອາຈານ ທະນູທອງ ແກ້ວອຸດອນ ເຈົ້າອະທິການວັດທົ່ງໂພໄຊ ກໍໄດ້ໃຫ້ສຳພາດວ່າ ການຈັດພິທີສົມມາຄາລະວະພະເຈົ້າໃຫຍ່ສີໂຫ ໂດຍໄດ້ຕິດພັນກັບການຈັດງານບຸນປະເພນີເຂົ້າເປືອກປະຈຳປີ ແມ່ນໄດ້ຈັດຂຶ້ນເປັນປະເພນີທຸກໆປີຢູ່ແລ້ວ ເພື່ອຂໍຂະມາລາໂທດ, ເພີ່ງບຸນບາລະມີຕາມຮີດຄອງປະເພນີຂອງພໍ່ແມ່ປະຊາຊົນຊາວບ້ານໃຫຍ່ສະພາຍ ທີ່ເຄີຍຈັດຕັ້ງປະຕິບັດກັນມາແຕ່ດົນນານ. ນອກຈາກນັ້ນຍັງເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນໃຫ້ຍືນຍົງ, ພ້ອມທັງເຕົ້າໂຮມຄວາມສາມັກຄີຮັກແພງຂອງພໍ່ແມ່ປະຊາຊົນຊາວບ້ານໃຫຍ່ສະພາຍ ແລະ ບ້ານໃກ້ຄຽງ ໃຫ້ແໜ້ນແຟ້ນຍິ່ງຂຶ້ນກວ່າເກົ່າ ແລະ ອີກຢ່າງໜຶ່ງກໍເພື່ອເປັນການສົມທົບທຶນເຂົ້າໃນການກໍ່ສ້າງເສັ້ນທາງເບຕົງ ເຂົ້າຮ່ອມເຂົ້າຊອຍພາຍໃນຄຸ້ມບ້ານດັ່ງກ່າວ ທີ່ຈະໄດ້ລົງມືກໍ່ສ້າງໃນຕໍ່ໜ້ານີ້ໃຫ້ສຳເລັດຕາມແຜນການທີ່ກຳນົດໄວ້ນັ້ນເອງ. ພ້ອມດຽວກັນນັ້ນ, ເຮົາຍັງມີເປັນສຽງສຳພາດຂອງພະອາຈານ ທະນູທອງ ແກ້ວອຸດອນ ເຈົ້າອະທິການວັດທົ່ງໂພໄຊ ໃຫ້ບັນດາທ່ານຕິດຕາມຮັບຊົມຮັບຟັງນຳກັນເພີ່ມຕື່ມ. ໃນການຈັດງານບຸນໃນມື້ນີ້ນີ້ ກໍແມ່ນມີຈຸດປະສົງກໍຄື ຈຸດປະສົງອັນທີໜຶ່ງ ລະແມ່ນເພື່ອສືບສານປະເພນີວັດທະນະທຳອັນດີງາມເນາະ ຂອງຄຸ້ມບ້ານສະພາຍຂອງພວກເຮົາ. ອັນທີສອງລະເພື່ອຍົກຍໍ ປໍປັ້ນ ຫຼືວ່າສົມມາຄາລະວະ ຂໍບຸນຂໍຄຸນພະເຈົ້າໃຫຍ່ສີໂຫອົງສັກສິດ ອັນເປັນມິ່ງຂວັນບ້ານສະພາຍຂອງເຮົານີ້ ທີ່ໄດ້ໃຫ້ຄວາມສຸກຄວາມສະບາຍໃຈແກ່ອອກຕົນຍາດໂຍມ. ອັນທີສາມລະເພື່ອເຕົ້າລວມຄວາມສະໝານສາມັກຄີຂອງພໍ່ຂອງແມ່ ເຖົ້າແກ່ອອກຕົນຍາດໂຍມພາຍໃນຄຸ້ມສະພາຍໂພໄຊ ກໍຄືບ້ານໃຫຍ່ສະພາຍທັງສີ່ຄຸ້ມ. ອັນທີສີ່ລະແມ່ນເພື່ອສ້າງລາຍຮັບ ກໍຄືສົມທົບທຶນເຂົ້າໃນການສ້າງທາງເບຕົງ ຊອຍທາງລະຫວ່າງຄຸ້ມສະພາຍໂພໄຊຫາສະພາຍເໜືອ ທີ່ເປັນໄລຍະທາງປະມານ 90 ແມັດ 90 ປາຍແມັດ. ອັນນັ້ນຄືຊອກແຫຼ່ງທຶນ. ຈັ່ງຊັ້ນແລ້ວມື້ນີ້ ອາດຕະມາຕາງໜ້າໃຫ້ຄະນະສົງວັດທົ່ງໂພໄຊ ຂໍສະແດງຄວາມຂອບອົກຂອບໃຈ ອະນຸໂມທະນານຳເຈົ້າພາບສັດທາອອກຕົນຍາດໂຍມ ທຸກຄົນທຸກທ່ານທຸກພາກສ່ວນທີ່ໄດ້ມາຮ່ວມໃນງານບຸນມື້ນີ້ ກໍຂໍໃຫ້ທຸກຄົນທຸກທ່ານ ມີ ເຈົ້າ ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍຕ້ອງຂໍຂອບໃຈທັງພາບຂ່າວຄັ້ງນີ້ຈາກສື່ມວນຊົນຂອງເມືອງຊະນະສົມບູນ.